ຫຼັງຈາກທີ່ເຮົາໄດ້ຮູ້ຈັກເງິນສີ່ດ້ານ ແລະ ຮູ້ແລ້ວການສ້າງຊັບສິນຄືທາງລອດ, ຄຳຖາມຄື ແລ້ວທຸລະກິດແບບໃດລະທີ່ເໝາະກັບພວກເຮົາໃນຍຸກນີ້? ລະຫວ່າງທຸລະກິດທົ່ວໄປທີ່ເຮົາຄຸ້ນເຄີຍກັບເນັດຄອມເມີສຂອງວໍເທັນ ມັນຕ່າງກັນແນວໃດ? ມື້ນີ້ມີຄຳຕອບ. ລອງນຶກພາບທຸລະກິດທົ່ວໄປເບິ່ງເນາະ. ຖ້າຢາກເປັນແມ່ຄ້າອອນລາຍ ຫຼື ເປີດຮ້ານກາເຟ, ສິ່ງທີ່ເຈົ້າຕ້ອງມີຄື ໜຶ່ງ ເງິນທຶນກ້ອນໃຫຍ່, ສອງ ສະຕັອກສິນຄ້າເຕັມບ້ານ, ສາມ ໜ້າຮ້ານ ຫຼື ຄ່າໂຄສະນາທີ່ແພງຂຶ້ນທຸກມື້, ສີ່ ຄວາມສ່ຽງ ຖ້າຂາຍບໍ່ໄດ້ ເງິນກໍຈົມ. ນີ້ຄືການແບກພາລະໄວ້ຄົນດຽວ. ແຕ່ຢູ່ວໍເທັນເຮົາໃຊ້ລະບົບເນັດຄອມເມີສ, ມັນຄືການຮ່ວມຮ່າງລະຫວ່າງເນັດເວີກິງປະສົມກັບອີຄອມເມີສເຂົ້າກັນ. ໜຶ່ງ ບໍ່ຕ້ອງສະຕັອກ ເພາະບໍລິສັດຈັດເລື່ອງການຜະລິດ ແລະ ສົ່ງເຄື່ອງທົ່ວໂລກ. ສອງ ລະບົບຈັດການແທນ ເພາະມີແອັບພລິເຄຊັນ ແລະ ເວັບໄຊໃຫ້ເຈົ້າໃຊ້ງານໄດ້ທັນທີ. ສາມ ພະລັງທະວີຄູນ ເພາະເຈົ້າບໍ່ໄດ້ຂາຍຄົນດຽວ, ແຕ່ເຈົ້າສ້າງເຄືອຂ່າຍຜູ້ບໍລິໂພກທີ່ຂະຫຍາຍຕົວໄດ້ເອງ. ສີ່ ປ່ຽນລາຍຈ່າຍເປັນລາຍໄດ້. ພຽງແຕ່ປ່ຽນບ່ອນຊື້ສິນຄ້າເບິ່ງແຍງສຸຂະພາບ ແລ້ວບອກຕໍ່ລະບົບນີ້ໃຫ້ໝູ່. ສະຫຼຸບງ່າຍໆ, ທຸລະກິດທົ່ວໄປຄືການແບກ, ແຕ່ເນັດຄອມເມີສຄືການຜ່ອນແຮງດ້ວຍລະບົບ. ຖ້າເຈົ້າບໍ່ຢາກເລີ່ມຕົ້ນດ້ວຍຄວາມສ່ຽງ, ແຕ່ຢາກໄດ້ຜົນລັບແບບເຈົ້າຂອງທຸລະກິດ, ເນັດຄອມເມີສຄືຄຳຕອບທີ່ດີທີ່ສຸດ. ແລ້ວເນັດຄອມເມີສມັນເຮັດວຽກແນວໃດແທ້? ຕິດຕາມຕໍ່ໃນຄລິບໜ້າ.